ຄຳຖາມ. ຈົ່ງບອກໜ້າທີ່ຂອງຕົວວໍ ແລະ ຕົວຍໍໃນພະຍາງຕໍ່ໄປນີ້. ໜຶ່ງ ຫົວ ໃຫ້ບອກໜ້າທີ່ຂອງຕົວວໍ. ສອງ ຫຍ້າ ໃຫ້ບອກໜ້າທີ່ຂອງຕົວຍໍ. ສາມ ເມື່ອຍ ໃຫ້ບອກໜ້າທີ່ຂອງຕົວຍໍ. ສີ່ ສວນ ໃຫ້ບອກໜ້າທີ່ຂອງຕົວວໍ. ຫ້າ ອາວ ໃຫ້ບອກໜ້າທີ່ຂອງຕົວວໍ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ໃນ EP ທີ 27. ສຳລັບຜູ້ໃດທີ່ເຂົ້າມາຟັງ, ເຂົ້າມາຊົມ, ເຂົ້າມາເບິ່ງຄລິບນີ້ ກໍຢ່າລືມກົດໄລກົດແຊຄລິບນີ້ໃຫ້ອາຈານນຳ ແລະ ສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ແລ້ວສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີ ໃຫ້ທັກມາໄດ້ທີ່ເບີ 02078716175. ບາດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເນາະ. ໂຕນີ້ເພິ່ນໃຫ້ເຮົາບອກໜ້າທີ່ຂອງຕົວວໍ ແລະ ຕົວຍໍໃນພະຍາງເນາະ. ເຮົາມາເລີ່ມຕົ້ນຈາກໂຕວໍວີ ພະຍັນຊະນະວໍວີເນາະ. ໃນຄຳວ່າຫົວ ວໍວີນີ້ເພິ່ນເຮັດໜ້າທີ່ຫຍັງ? ສຳລັບວໍວີໃນສະຫຼະອົວໂຕນີ້ເນາະ ແມ່ນເຮັດໜ້າທີ່ເປັນສະຫຼະ ເຊິ່ງເປັນສະຫຼະເຄົ້າໃນພາສາລາວເນາະ ຄືເຮົາໄດ້ຮຽນມາແລ້ວວ່າມັນມີສະຫຼະອົວ ສະຫຼະອົວ. ດັ່ງນັ້ນ ໂຕວໍໂຕນີ້ຈຶ່ງເປັນສະຫຼະ ບໍ່ແມ່ນຕົວສະກົດ. ສອງ ຄຳວ່າຫຍ້າ ຫຍ້າເນາະ ໂຕຍໍ ພະຍັນຊະນະໂຕຍໍໂຕນີ້ເນາະ ແມ່ນເຮັດໜ້າທີ່ເປັນພະຍັນຊະນະປະສົມ ແລະ ເຮັດໜ້າທີ່ເປັນຕົວແກນນັ້ນເອງເນາະ. ເປັນພະຍັນຊະນະປະສົມກໍຈິງ ແຕ່ວ່າເຮົາອອກສຽງອອກເປັນຍໍຍຸງເນາະ ດັ່ງນັ້ນຈຶ່ງເປັນຕົວແກນໄປພ້ອມ. ຕໍ່ໄປ ສາມ ຄຳວ່າເມື່ອຍ ເພິ່ນໃຫ້ເຮົາບອກໂຕຍໍຍຸງເນາະ ວ່າໃນນັ້ນມັນເຮັດໜ້າທີ່ຫຍັງ. ສຳລັບໂຕຍໍຍຸງໃນຄຳວ່າເມື່ອຍເນາະ ແມ່ນເຮັດໜ້າທີ່ເປັນຕົວສະກົດ ເພາະວ່າມັນເປັນພະຍັນຊະນະທ້າຍພະຍາງນັ້ນເອງ. ຕໍ່ໄປຄຳວ່າສວນ ສວນ ໂຕວໍວີແມ່ນເຮັດໜ້າທີ່ເປັນສະຫຼະ. ຍ້ອນຫຍັງ? ຍ້ອນຄຳວ່າສວນເນາະ ແມ່ນເຮົາໄດ້ມາຈາກສະຫຼະປ່ຽນຮູບຈາກສະຫຼະອົວ ປ່ຽນຮູບມາເປັນໂຕວໍ ແລ້ວກໍບວກໃຫ້ໂຕນໍນົກນັ້ນເອງ. ແລ້ວຄຳຕໍ່ໄປ ຄຳສຸດທ້າຍກໍຄືຄຳວ່າອາວເນາະ. ອາວໂຕນີ້ເນາະ ໂຕວໍວີໂຕນີ້ແມ່ນເປັນຕົວສະກົດ ເພາະວ່າເປັນພະຍັນຊະນະທ້າຍພະຍາງນັ້ນເອງເນາະ. ສຳລັບໂຕວໍວີໂຕນີ້ເນາະ ແມ່ນ ຖ້າວ່າມັນເປັນສະຫຼະອົວ ສະຫຼະອົວຈະເປັນສະຫຼະເນາະ ແຕ່ວ່າຖ້າເປັນສະຫຼະອື່ນທີ່ມັນມີໂຕວໍຫັ້ນນະ ຈະເປັນຕົວສະກົດນັ້ນເອງ. ແລະ ນີ້ກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້. ສຳລັບຜູ້ໃດທີ່ມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.